ທ່ານຜູ້ຊົມທີ່ເຄົາລົບ, ນຳທ່ານຜູ້ຊົມໄປຕິດຕາມຮັບຊົມ ແລະ ຮູ້ຈັກກັບລາຍຊື່ ແລະ ຊີວະປະຫວັດຫຍໍ້ຂອງບັນດາສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 12 ແຂວງຄຳມ່ວນ, ເຊິ່ງມີຈຳນວນຜູ້ສະໝັກຈຳນວນ 14 ທ່ານ, ເຊິ່ງຈະເລືອກເອົາ 10 ທ່ານ. ສຳລັບລາຍຊື່ຂອງບັນດາສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 12 ແຂວງຄຳມ່ວນ ມີຈຳນວນຜູ້ສະໝັກ 14 ທ່ານ, ເລືອກເອົາ 10 ທ່ານ ມີດັ່ງນີ້: ໜຶ່ງ ທ່ານປະລິນຍາເອກ ໂພໄຊ ໄຊຍະສອນ ກຳມະການຄະນະບໍລິຫານງານສູນກາງພັກ, ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ສະເໜີໂດຍກະຊວງແຮງງານ ແລະ ສະຫວັດດີການສັງຄົມ. ນຳເບີສອງ ທ່ານ ໄຊຊະນະ ໂພດພູທອນ ກຳມະການສູນກາງພັກສະໄໝທີ 12 ເລຂາຄະນະພັກແຂວງຄຳມ່ວນ, ສະເໜີໂດຍຄະນະກຳມະການປົກຄອງແຂວງຄຳມ່ວນ. ນຳເບີສາມ ທ່ານປະລິນຍາເອກ ແກ້ວອຸດອນ ບຸດສິງຄອນ ກຳມະການປະຈຳພັກແຂວງ, ສະເໜີໂດຍຄະນະກຳມະການປົກຄອງແຂວງຄຳມ່ວນ. ນຳເບີສີ່ ທ່ານປະລິນຍາເອກ ພູທອນ ວໍລະເພັດ ກຳມະການໜ່ວຍພັກຮາກຖານ, ປະທານກວດກາໜ່ວຍພັກຮາກຖານ, ກຳມະການກົດໝາຍ, ຮອງປະທານກຳມາທິການກົດໝາຍສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 9 ສະເໜີໂດຍຄະນະປະຈຳສະພາແຫ່ງຊາດ. ນຳເບີຫ້າ ທ່ານ ສາຍຄຳ ພະໄຊສິດທິເດດ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ສະເໜີໂດຍຄະນະຈັດຕັ້ງແຂວງຄຳມ່ວນ. ນຳເບີຫົກ ທ່ານນາງ ສຸຂະເສີມ ສິດທິເດດ ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ສະເໜີໂດຍພະແນກສຶກສາທິການ ແລະ ກິລາແຂວງຄຳມ່ວນ. ນຳເບີເຈັດ ທ່ານ ທອງເພັດ ຜຸຍຍະວົງ ປະທານສານປະຊາຊົນແຂວງຄຳມ່ວນ, ສະເໜີໂດຍສະພາປະຊາຊົນແຂວງຄຳມ່ວນ. ນຳເບີແປດ ທ່ານ ໄພມະນີ ພົມມະສານ ກຳມະການພັກແຂວງ, ຮອງຫົວໜ້າຄະນະຈັດຕັ້ງແຂວງຄຳມ່ວນ, ສະເໜີໂດຍຄະນະຈັດຕັ້ງແຂວງຄຳມ່ວນ. ນຳເບີເກົ້າ ທ່ານ ສົມວິໄຊ ວົງທິລາດ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຄຳມ່ວນ, ສະເໜີໂດຍພະແນກອຸດສາຫະກຳ ແລະ ການຄ້າແຂວງຄຳມ່ວນ. ນຳເບີ 10 ທ່ານນາງ ກ້ອນແກ້ວ ຫຼວງໄຊມຸງຄຸນ ຄະນະປະຈຳສະພາປະຊາຊົນແຂວງ, ປະທານຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າ ສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 4 ສະເໜີໂດຍສະພາປະຊາຊົນແຂວງຄຳມ່ວນ. ນຳເບີ 11 ທ່ານ ບໍ ຫານປະເສີດ ກຳມະການໜ່ວຍພັກຮາກຖານ, ຫົວໜ້າກົມສະຖາບັນຄົ້ນຄວ້ານິຕິກຳສະພາແຫ່ງຊາດ, ສະເໜີໂດຍຄະນະປະຈຳສະພາແຫ່ງຊາດ. ນຳເບີ 12 ທ່ານ ທະນົງສິນ ກັນລະຍາ ຄະນະກຳມະການຜູ້ຊົງຄຸນວຸດທິ ໃນຂະແໜງວິຊາການສະເພາະວິສະວະກຳໄຟຟ້າ, ວິສະວະກຳເອເລັກໂທຣນິກ, ໂທລະຄົມມະນາຄົມ, ວິສະວະກຳກົນຈັກ ແລະ ວິສະວະກຳຄອມພິວເຕີ, ເຕັກໂນໂລຊີຂໍ້ມູນຂ່າວສານ, ສະພາມະຫາວິທະຍາໄລແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 9 ສະເໜີໂດຍສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ. ນຳເບີ 13 ທ່ານນາງ ດາລາມິນ ສີສະຫວ່າງ ຮອງປະທານຄະນະບໍລິຫານງານສະຫະພັນແມ່ຍິງແຂວງຄຳມ່ວນ, ສະເໜີໂດຍສະຫະພັນແມ່ຍິງແຂວງຄຳມ່ວນ. ນຳເບີ 14 ທ່ານພັນເອກ ພັນມະຫາ ຈຸມມະນີ ຮອງຫົວໜ້າການເມືອງ, ຫົວໜ້າຫ້ອງການເມືອງ ກອງບັນຊາການທະຫານແຂວງຄຳມ່ວນ, ສະເໜີໂດຍກອງບັນຊາການທະຫານແຂວງຄຳມ່ວນ.